ແລ້ວກໍບໍ່ເມືອແລ້ວ ລະຫຼັບແລ້ວ. ເອົາແລ້ວ ປ່ຽນກັບທ່ານໝໍໄດ້ບາດນີ້. ແມ່ນ ທ່ານໝໍປ່ຽນລາວແດ່ເດີ. ປ່ຽນກັນເນາະ. ປ່ຽນກັນໄດ້ທ່ານໝໍ. ປ່ຽນກັນນອນແຫຼະ. ປ່ຽນກັນນອນ. ໃຫ້ຍຸງຮ້ອງເພງໃສ່ຫູທ່ານໝໍ ຊິເປັນແນວໃດ? ແມ່ນແລ້ວບໍ່? ນີ້ແຫຼະພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ພີ່ນ້ອງເອີຍ ທາງໝໍຈ້ອຍຊິຂໍຈົບຄລິບໄປກ່ອນ ພີ່ນ້ອງເອີຍເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນເນາະ ທີ່ເຂົ້າມາດູມາຊົມ. ມື້ນີ້ກໍລໍຕຽງ ເພິ່ນຍັງບໍ່ມາ ພີ່ນ້ອງເອີຍ ໄດ້ນັດກັນແລ້ວ. ເຈົ້າ ເຈົ້າ ເຈົ້າ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ບ່າວຈ້ອຍກໍມາຫາທ່ານໝໍຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍທ່ານໝໍເປັນແນວໃດ ພີ່ນ້ອງເອີຍເນາະ? ມື້ນີ້ກໍມີຄົນເຂົ້າມາຫາເພິ່ນຫຼາຍຄົນແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງ? ກໍຊິໄປຖາມຂ່າວຖາມຄາວເນາະ ກໍໄປພູດຄຸຍກັບທ່ານໝໍເລັກໆນ້ອຍໆ ພີ່ນ້ອງເອີຍເນາະ. ມື້ນີ້ຕຽງກໍຍັງບໍ່ມາ ພີ່ນ້ອງເອີຍ ລໍຖ້າຕຽງ ເພາະວ່າມື້ນີ້ກໍຢ້ານແຕ່ບໍ່ມາ ຢ້ານເພິ່ນຄາວຽກຄາງານເພິ່ນ ເພາະວ່າມື້ນີ້ກໍມັນມີວຽກໃນບ້ານເພິ່ນຫັ້ນນະ ເພາະວ່າເພິ່ນຊິມາຫຼືບໍ່ຈັ່ງໃດ ເຮົາກໍຕ້ອງລໍຟັງອີກ ພີ່ນ້ອງເນາະ ເພາະວ່າເຮົານັດເພິ່ນໄວ້ແລ້ວ. ກໍລໍເບິ່ງວ່າບໍ່ມາມື້ນີ້ກໍໜ້າຊິເປັນມື້ໃໝ່ບໍ່ ຫຼືວ່າຈັ່ງໃດ ເຮົາກໍຕ້ອງ ຢ້ານວ່າເພິ່ນຖື ແຕ່ລະບ້ານແຕ່ລະເມືອງມັນບໍ່ຄືກັນ ແຕ່ວ່າຕຽງແລ້ວແລ້ວລະ ແຕ່ເພິ່ນຍັງບໍ່ໄດ້ມາສົ່ງ ພີ່ນ້ອງເອີຍເນາະ ກໍຕ້ອງລໍຖ້າວ່າເພິ່ນເອົາມາໃຫ້ນັ້ນແຫຼະ. ໄປພູດຄຸຍກັບທ່ານໝໍກັນເລີຍ ພີ່ນ້ອງເອີຍ ບໍ່ຊັກຊ້າເສຍເວລາເນາະ. ໂດຍ ພີ່ນ້ອງເອີຍ ທາງເຮືອນທາງຊານທ່ານໝໍ ດູລອບໆບ້ານທ່ານໝໍ ພີ່ນ້ອງເອີຍ ມັນຂຽວເຫີມ ພີ່ນ້ອງເອີຍເນາະ. ມາຫາທາງທ່ານໝໍເພິ່ນ. ເປັນຈັ່ງໃດ ຄືນອນຄັກແທ້ທ່ານໝໍ? ປາດ ສະບາຍດີເດີພໍ່ຕູ້. ສະບາຍດີ. ໂອ້ ສານຂອງເນາະ. ເຈົ້າ ເຈົ້າ ຄົນຮັບໃຊ້ທ່ານໝໍ. ເຈົ້າ ເປັນທ່ານໝໍນອນ. ເກີດອະໄລຂຶ້ນກັບທ່ານໝໍ ທຳໄມມານອນແບບນີ້? ເອົາເລີຍ ທ່ານໝໍ ສະບາຍດີ. ສະບາຍດີ. ຄືນອນຄັກແທ້. ເປັນຈັ່ງໃດນີ້ນະ? ມັນເຢັນນະ. ໂອ້ ໄປນອນຫຼິ້ນເຊົ້າຍຸງ. ເອົາ ເອົາ ເຮັດແນວຊິຕົກຕຽງແລ້ວບາດນີ້. ເອົາ ເອົາ ໝັ້ນໃຈຈັກເປີເຊັນນະ? ກິ້ງລົງນີ້ບໍ່ແມ່ນນີ້ນີ້. ນອນໄດ້ຕື່ນໜຶ່ງເຊີຍ. ໂດຍ. ວັນນີ້ກໍຍັງບໍ່ໄດ້ໄປ. ວັນນີ້ເຮົາໄປດີກວ່າ. ຄິດວ່ານອນບໍ່ຕື່ນ ປຸກສາມເທື່ອກໍບໍ່ຕື່ນນີ້ ຫ້ວຍ ບໍ່ວ່າດອກ ບໍ່ງ່ອຍບໍ່ງ່າຍຫຍັງນີ້ ໃຫ້ມັນແຊ່ໃສ່ເດ້ນີ້ເນາະ. ເຢັນດີ ສະຫງັດດີ ຫຼັບ. ຄົນທີ່ນອນນະ ນີ້ເຊົ້າຍຸງ. ທ່ານໝໍນີ້ຫຼັບຄັກ ຄືເລື່ອນແທ້ວະ. ເປັນຈັ່ງໃດນີ້ນີ້ນະ? ຄືນອນຄັກແທ້ ເປັນຈັ່ງໃດ? ຄືນນີ້ບໍ່ໄດ້ນອນບໍ່? ນອນ ນອນ ນອນນີ້ ນອນ. ໂອ້ ຢາກນອນເລີຍນອນອີກ. ໂດຍ. ນອນບໍ່ຫຼັບຄືນ? ຫຼັບ. ຫ້ວຍ ຫຼັບຄັກຫຼັບແນ່ ບໍ່ຝັນຫຍັງ. ໂອ້ຍ ບໍ່ເຫັນນອນ. ຝົນຊິຕົກເນາະ. ຢາກເຢັນດີ. ຕົກ. ນອນໄດ້ນອນດີດີທ່ານໝໍ ຫຼັບຄັກຫຼັບແນ່ລະວ່າ. ໂດຍ. ຫຼັບຈົນບໍ່ຢາກຕື່ນ. ໂອ້ຍ ຕື່ນເດ້ທ່ານໝໍເອີຍ ຫຼັບບໍ່ຕື່ນນີ້ເປັນໄປບໍ່ໄດ້ເດ້ເນາະ. ຝົນຊິຕົກອີກແລ້ວ. ຝົນມັນບໍ່ຕົກດອກ ເຫັດປວກຍັງບໍ່ເນົ່າ. ບໍ່ໄດ້ໄປຫາເຫັດບໍ່ທ່ານໝໍ? ບໍ່ ໄປບໍ່ໄດ້ແລ້ວ. ເປັນແນວໃດໄປບໍ່ໄດ້? ອອກໄປດຽວ ຈັກແລ້ວທາງນີ້ຄືບໍ່ຖືກສະໝໍຢູ່ ສະໝໍຢູ່ທາງນີ້. ໂອ້ຍ ເຂົາຂາຍແຊວໆ ໂລລະແສນສອງແສນ. ມັນເປັນຢາງມາບົກເລີຍເນາະ. ຮະ? ບົກເອົາ ບົກໃສ່ຜັກສະໄລ. ໝົກ ເຮັດໝົກແຂວນເອົາ. ໝົກໃສ່ຜັກສະໄລ. ເຫັດຫຍັງ? ເຫັດປວກ. ມັນບໍ່ຂົມບໍ່ຊະ? ຜັກແລ້ວກໍຂົມທຳມະດາ. ແກງໃສ່ກໍອະລ່ອຍ. ມັນແພ້ໝົກ ຂອງກິນ ໝົກແຂວນ. ເຄີຍກິນ. ຊັ້ນເວົ້າໄປຊື່ຈັກໝົກແຂວນ ເຄີຍກິນຢູ່ບໍ່? ເຄີຍຢູ່ ແຕ່ຜົມຢູ່ນຳພໍ່ ແຕ່ຜົມພໍ່ ຈັກປີແລ້ວບໍ່ຢູ່ນຳພໍ່? ແຕ່ຜົມຢູ່ນຳພໍ່ຫຼາຍປີແລ້ວ ແຕ່ຜົມຍັງນ້ອຍໆພຸ້ນ ພໍ່ຫາ. ເຈົ້າບໍ່ຫາ? ແຕ່ຜົມຍັງນ້ອຍ. ອໍ ຄິດວ່າພໍ່ຫາ. ນ້ອຍ. ເຫັນໃນຕຽງຊິມາຢູ່ບໍ່ມື້ນີ້ນະ? ມາຄ່ຳ. ໝັ້ນໃຈບໍ່? ຄ່ຳ ມັນຕ້ອງມາຄ່ຳ. ປົງຜີໄປເລີຍ. ມັນປົງຜີ ມັນຍັງມາເຂົ້າຕອກ ເພິ່ນວ່າຍັງຈະໜຽວບໍ່? ລະດັບ 4 ໂມງ. ປົງຜີກໍ 3 ໂມງ. ຄືຊິປົງຄ່ຳແທ້. ບໍ່ ດຽວນີ້ບໍ່ຄ່ຳ 2 ໂມງເຂົາກໍກິນ. ຢ້ານຝົນຕົກ. 2 ໂມງ 3 ໂມງມາ. ຕົກ. ຕົກບໍ່ຕົກກໍມັນເຂົາໄວ້ໄວ້ຢູ່. ຢ້ານແມ່ນ ພໍ່ຊິລັດປາທາງພີ້ໄປ. ຄືສຽງລົດເນາະ. ແມ່ນແຫຼະ ມາແລ້ວ. ພໍລອຍຊິມາທາງນີ້ ມາທາງນີ້ ໄປມານີ້ບໍ່ໄດ້ລາວ ໃຫ້ມາ. ອໍ. ຂອງລາວວ່າເມືອ ມາທາງນີ້ກໍໄດ້. ເມືອເອົາກ່ອນເດີລາວ ເມືອເອົາຕຽງກ່ອນ. ຄືສຽງລົດຕຶກໆ ກໍຊິແມ່ນເດ້. ແລ້ວມາແຕ່ດົງແລ້ວ ແມ່ນບໍ່? ລາວມາແຕ່ດົງແລ້ວຄົບຢູ່ພຸ້ນ ຄົບໃນທາງຫັ້ນມື້ເຊົ້າ. ອໍ. ເຈົ້າ. ຄົບແລ້ວບັດນີ້ລະ ເຈົ້າອອກໄປ. ອອກໄປແລ້ວບັດນີ້ຕົວເອງນອນນັ້ນອີກ. ລາວລະມາຈອບຢ້ານ ຄືນີ້ຫະ ຢ້ານບ່າວນີ້ມາລະ. ລາວຄືນານມາແທ້ລາວວ່າ. ແມ່ນແຫຼະ. ເມືອເສຍກ່ອນລາວນະ. ມາຈອບແລ້ວ ຢ້ານລາວ ລາວວ່າ ລາວ ເຈົ້ານັ້ນມາ ວ່າຊິເອົາເງິນແລ້ວ ມາແລງແລ້ວອອກມາ ບົງປີຢ່າງລາວອອກມານະ ແລ້ວຊິທອງ. ແລ້ວຕຽງຮອດເອົາເງິນບາດນີ້. ຕຽງບໍ່ຮອດລະບໍ່ເອົາເງິນບາດນີ້ນະ ບໍ່ໃຫ້. ຍັງເອົາມາແລ້ວ. ນັ້ນແຫຼະ. ສົມມຸດວ່າເຮົາໄປບ່ອນອື່ນ ເຈົ້າມາສົ່ງກໍບໍ່ໄດ້ ເຮົາກໍຊິເອົາເຂົ້າໄປໃຫ້. ລາວກໍຄລຳ ເພາະວ່າຕຽງນັ້ນຢູ່ເຮືອນລາວ ລາວກໍບໍ່ກ້າອອກໄປເຮືອນ ຢ້ານຖ້າບົງປີເລີຍ ລາວອອກໄດ້. ອັນແທ້ຕຽງຊື່ຊິຄາຫຍັງ? ບໍ່ອອກ ໂອ້ ເຈົ້າ ຢູ່ເຈົ້າ ໂອ້ຍ ເຈົ້າ ແກ້ພື້ນເຂົ້າບ້ານກໍຍັງເຂົ້າ ບໍ່ໃຫ້ເຂົ້າ. ຜູ້ບໍ່ຄລຳ ຜູ້ເຂົາຄລຳອອກໄດ້. ຜູ້ໃດເພິ່ນຖືບໍ່? ຖືບໍ່ຖື ບາງຄົນ ບຸກຄົນ ຄລຳໃຜຄລຳມັນ. ຈະນຳໃຜຄລຳມັນເນາະ. ຄລຳໄດ້ຄລຳ ທ່ານໝໍນີ້ເປັນຈັ່ງໃດ? ໄດ້ກິນປາແລ້ວຄື ນອນ ບໍ່ປາກບໍ່ຕີງແທ້. ປາແລ້ວກໍນອນ ນອນແຕ່ລະມື້ກໍນອນຫຼັບຄັກນຳ ກໍແນ່ມັນເຢັນ. ນອນຫຼັບເຊີຍທ່ານໝໍ ທຳມະດາ. ໝາກມ່ວງເບິດແລ້ວຫະ? ຍັງ. ເອົາມາກິນແມ. ເຮັດຄືສວນນີ້ ຊິເຮັດແນວໃດສວນ? ເນາະ ແຫຼະ ມັນ ແລ້ວບັດນີ້ບໍ່ມີອັນຂຸດບາດນີ້ ແລ້ວບໍ່ມີອັນຂຸດ. ແລ້ວບໍ່ມີອັນຂຸດ. ບໍ່ມີອັນຂຸດ. ຖາງໄວ້ກ່ອນແລ້ວ ຄ່ອຍວ່າໄປ. ເຮົາກໍບໍ່ຮູ້ຄືກັນ ມັນມີເສັບຈົກນະ ແລ້ວກໍຮືແລ້ວກໍໄດ້ແຫຼະ. ມັນມີເສັບຈົກນັ້ນສັບເນາະ ສາສັບ ຕໍ່ສັບ ຕົ້ນຫຍ້າສັບ ສັບ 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 ສັບໄປລະ. ປູກແລ້ວ ເພື່ອມັນປົງມັນກໍອອກແລ້ວ. ປູກໄວ້ກ່ອນ. ປູກ ປູກ ໄຟໄໝ້ ປູກເລີຍ. ວ່າແບ້ເນາະ. ບໍ່ ຂຸດຢູ່ ຂຸດທຳຫຼັງ. ສຽມນີ້ແຫຼະ ໝາກຖົ່ວ ປູກໝາກຖົ່ວນະ ໝາກຖົ່ວ ໝາກແຕງ ໝາກຖົ່ວຍັງຊົງດຽວ ຊິຮອດຊິໄດ້ຊິພໍໃຫ້ປູກ ບໍ່ໄຟໄໝ້ ບ່ອນດຽວມັນ ປູກກ່ອນ ມັນບໍ່ຍາກດອກ. ເນາະ ເບິ່ງກ່ອນ ເຮົາກະ ຫາມາເບິ່ງຕື່ມອີກ ແມ່ນ ເຜື່ອມີເງິນມີຄຳ ເຮົາກະຊິຫາມາຕື່ມໃຫ້ ຊິໃຫ້ປູກ ຊື້ປູກໃໝ່ອີກ. ປະມານນີ້ແຫຼະ ຍັງໜ້ອຍໜຶ່ງ. ໝາກຖົ່ວນະ ໝາກແຕງ ໝາກຖົ່ວຍັງຖົງໜຶ່ງ ໝາກຖົ່ວຜົງ ຫາເລືອກເອົາໝາກຖົ່ວທີ່ໝາກຍາວໆແດ່. ມັນມີແລ້ວ ໂອ້ ຫວ່ານໄດ້ໝາກຫຸ່ງຍັງຜົນໝົດ ອອກ ຍັງມັນອອກ ຍັງບໍ່ໄດ້ກິນດອກ ຜົນດອກ. ເອົ້າ ມັນຊິຕົກ ມັນອອກແລ້ວມັນກໍຕາຍ. ມັນຊິຕົກ ຝົນມັນບໍ່ຕົກ ຟ້າບໍ່ຮຳ. ຕົກ ບໍ່ຕົກ ອັນນີ້ແຫຼະມັນເທົ່າໃດ. ນີ້ແຫຼະພີ່ນ້ອງ ຊີວິດທ່ານໝໍ ກິນແລ້ວກໍນອນ ໂຫດຈິງໆ ທ່ານໝໍ. ໄປທາງໃດບໍ່ໄດ້ ຢູ່ ຢູ່ໄປແບບນີ້. ຄືນແຕ່ຢາກໄປເນາະ. ໂດຍ. ແນວໃດພີ່ນ້ອງເອີຍ? ນີ້ແຫຼະທ່ານໝໍ. ຂ້ອຍບໍ່ຢູ່ນີ້ ເຈົ້າມີເງິນໃຫ້ເຂົາຢູ່ບໍ່ ຄ່າຕຽງນະ? ບໍ່ມີແຫຼະ. ເຮັດແນວໃດ? ຊື້ກັບເຂົ້າກິນກັນຍັງ ເຊັນເດີ. ເຂົາຊິໃຫ້ເຊັນຢູ່ບໍ່? ຖ້າເຈົ້າມາພຸ້ນແຫຼະ. ເພາະວ່ານັດແລ້ວເພິ່ນມາສວຍເນາະ. ເຮົາບໍ່ຮູ້ເດ້ ບໍ່ແມ່ນວ່າເຮົາບໍ່ມາເດ້ ເຮົາມາເດ້. ມາແລ້ວເພິ່ນບໍ່ມາ. ເອີ ເຮົາມາແລ້ວເພິ່ນບໍ່ມາ ເຮົາກະຊ່ອຍຫຍັງບໍ່ໄດ້ ກະເພິ່ນມາ ເພິ່ນກະເອົາລົງໄວ້ນີ້ກ່ອນຫັ້ນແຫຼ້ວ. ໂດຍ ກະມື້ໃໝ່. ໃໝ່ກະເອົາເງິນໃຫ້ເຂົາ. ໂດຍ. ເພາະວ່າເຮົານັດແລ້ວ ບັດເພິ່ນບັດບໍ່ມາບາດນີ້ ເຮົາກະຊ່ອຍຫຍັງບໍ່ໄດ້ຄືກັນແຫຼະເນາະ ກະເພິ່ນຄາວຽກເຮົາກະແລ້ວໄປ ກະມື້ໃໝ່ພຸ້ນແຫຼະ ຄ່ອຍວ່າກັນ. ເພິ່ນວ່າສອງໜ່ວຍແຫຼະ ຂໍໜ່ວຍໜຶ່ງເດ້ ໄປ ຂໍທ່ານໝໍແຫຼະ ຂອງທ່ານໝໍ ນີ້ຂອງບໍ່ຈັກຄືກັນ. ທ່ານໝໍໃຫ້ເອົາ ທ່ານໝໍບໍ່ໃຫ້ ບໍ່ຈັກຄືກັນແລ້ວ. ອັນນີ້ມັນຢູ່ຂຶ້ນກັບທ່ານໝໍເດ້. ວ່າຈັ່ງໃດທ່ານໝໍ? ເອົາມາກ່ອນ. ນີ້ແຫຼະພີ່ນ້ອງ ຂໍນີ້ ເນາະ ເພື່ອນທ່ານໝໍກໍໄດ້. ນອນຢູ່ແບບນີ້ເນາະ. ມື້ນີ້ມີຄົນເຂົ້າມາຈັກຄົນແລ້ວທ່ານໝໍ? ຫຼາຍແລ້ວ. ຫຼາຍແລ້ວບໍ່? ຫຼາຍແລ້ວແຫຼະຄົນເນາະ. ຈັກຄົນແລ້ວຫຼາຍນະ? ຮອດ 10 ປາຍແລ້ວ. 10 ປາຍແລ້ວ. 10 ປາຍຄົນໄດ້ເຂົ້າມານີ້. ອໍ ແລ້ວກໍມາແຕ່ເມືອງເຮືອນເຂົາ ເຂົາຫາໄປເມືອງເຮືອນເຂົາ. ເຂົາມາຖາມບໍ່? ມາຖາມ ມາຫຼິ້ນ ມາຫຍັງ ເຮັດຮອດກັບມານີ້ ແລ້ວກະເຂົາວ່າບອດຍັງບໍ່ເຫັນ ເບົາອີ່ຫຼີຍັງບໍ່ເຫັນ ມີແຕ່ເຈົ້າກັບບ່າວວຽງເຂົ້າມາ. ທີມງານຂອງເຈົ້າ. ໂດຍ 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 ຍັງບໍ່ອັນນັ້ນເນາະ ມີຄົນເຂົ້າມາ 10 ກວ່າຄົນແລ້ວ ທ່ານໝໍວ່າ. ໂດຍ ຖືວ່າຫຼາຍຢູ່ເດ້ ແຕ່ລະມື້ນີ້ບໍ່ຂາດເນາະ. ໂດຍ. ທ່ຽວໄປທ່ຽວມາ ສ່ຳຊິ ອ່ານ ຄືນນີ້ກໍເດິກເຕີບ ເພິ່ນຈະໄດ້ນອນ. ອໍ ຜູ້ມາແອ່ນນະ ມາແລງອີກ ອັດເຕັມ ນອນ ນອນ ນອນ. ເອີ ເຈົ້າກໍ ເພິ່ນນອນ ເພິ່ນ ເຈົ້າກໍສານຂອງ ເຈົ້າກໍສານຂອງໂຍ ເຂົາມາ ໂອ້ຍ ຫຼິ້ນນຳກະໂຍ ສັນເດເຮີງບຸນ. ທ່ານໝໍເລີຍບໍ່ໄດ້ນອນຕິ ທ່ານໝໍນອນເສີຍ. ນອນໄດນີ້ ນອນ ໂອ້ຍ ນອນ ນອນໄດ ບໍ່ໄດ້ເວົ້ານຳໃຜອີກ. ເອີ ນອນ ກໍສົມຄວນແອ່ນກັນ. ອັນນີ້ຄຸມຂອງໃຫ້ ຢ່າໃຫ້ມັນແລ້ວ ຝົນຕົກແລ້ວຄະແນນ ພໍໄດ້ ໄປການ ໃສ່ ໃສ່ຂຽດ. ທ່ານໝໍສານເປັນບໍ່ຄືເພິ່ນ? ບໍ່. ເຮັດຫຍັງໄດ້ເປັນແນວນີ້ນະ? ບໍ່ໄດ້ເຮັດຫຍັງເປັນ. ເອົາແລ້ວ ຈິບເຂົ້າຈິບນ້ຳຍັງບໍ່ເຄີຍເຮັດຈັກເທື່ອ. ເອົາແລ້ວ ເປັນທິດເປັນຈານຊື່ໆເດ້ນີ້. ໂດຍ ຈານໝໍ. ຜົມບໍ່ໄດ້ເຮັດຫຍັງ ເຫັນວ່າ ປ່ຽນຊື່ບໍ່ບາດນີ້? ຮະ? ປ່ຽນຊື່ບໍ່? ປ່ຽນບໍ່? ຊິປ່ຽນໃຫ້ນີ້. ປ່ຽນ. ເປັນຈານໝໍເນາະ. ໂດຍ ພວກຝ່າຍສານນີ້ແຫຼະ. ອໍ ເຫັນວ່າ ເປັນອາຈານ ຈານໝໍ. ເຫັນວ່າສັກເຫືອດສັກຢາບໍ່ ຊິພໍໄປໄດ້ ເຫັນສັກຢາພໍໄປໄດ້. ເຄີຍ ຢານັ້ນຢານີ້ເນາະ. ເຄີຍເຮັດ ເຄີຍທຳ ເຄີຍໄປ. ຄົນມີຜູ້ສອນກໍເຮັດໄດ້. ອັນນີ້ກໍມີຜູ້ສອນ ລາວເບິ່ງ ລາວສອນນີ້ແລ້ວ. ມັນບໍ່ມັກລາຍນີ້. ບໍ່ມັກລາຍນີ້. ບໍ່ມັກລາຍນີ້. ເອົາແລ້ວ ຊ່າງເປັນແທ້. ໂອ້ ນີ້ກໍບໍ່ໄດ້ມັກ ເອົາ ມັນບໍ່ມີແຫຼະ ເຮັດໃຊ້ ບໍ່ໄດ້ໃຊ້. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາກໍຊິອອກໄປກ່ອນ. ຖ້າວ່າຈັ່ງໃດເຮົາກໍ ຖ້າວ່າເຮົາບໍ່ໄດ້ເຂົ້າມາກໍມື້ໃໝ່ເດີທ່ານໝໍ. ໂດຍ ໂດຍ. ເພາະວ່າເຮົາກໍບໍ່ຮູ້ເນາະວ່າເພິ່ນຊິມາສົ່ງຕອນໃດ. ໂດຍ. ເພາະວ່າເຮົານັດເພິ່ນແລ້ວ ເພິ່ນບໍ່ມາເດ້ ເຮົາໄປບອກມື້ວານນີ້ ເຮົາກໍໄປບອກເພິ່ນແລ້ວ ຖ້າວ່າເພິ່ນມາສົ່ງກໍໃຫ້ເພິ່ນເອົາລົງໄວ້ໂລດ. ໂດຍ. ກາຍເວລາແລ້ວເນາະ. ມັນກາຍເວລາແລ້ວ. ໂດຍ ໂດຍ. ມັນກໍນັດກັນກໍນັດແຫຼະເນາະ ບໍ່ວ່າ ຖ້າເຮົາບໍ່ນັດກໍອີກແບບໜຶ່ງເດ້ເນາະ. ໂດຍ. ອັນນີ້ມັນກໍກາຍເວລາ ເຮົາກໍຖ່າຍ ເຮົາກໍພາວແດ່. ມັນໄປຫຼາຍບ່ອນຫຼາຍທີ່. ດຽວເງິນຄຳ ດຽວເຮົາຄ່ອຍມາເຄຍກັບເພິ່ນດອກ. ໂດຍ. ຄັນເພິ່ນມາກໍເພິ່ນເອົາລົງໄວ້ໂລດ ເຈົ້າຊິໄວ້ຢູ່ບ່ອນໃດເຈົ້າກໍຈັດໄວ້. ໂດຍ. ຫັ້ນນະ ແລ້ວແຕ່ເຈົ້າດອກນະ. ເອົາມາເບິ່ງກ່ອນ. ໄວ້ນີ້ແລ້ວ. ໂອເຄ ສະຫວັດດີ ແລະ ສະບາຍດີທ່ານໝໍ. ສະບາຍດີ. ອໍ ພວກພີ່ນ້ອງເອີຍ ໄປເບິ່ງເພິ່ນສານຂອງອີກຈັກໜ້ອຍໜຶ່ງພີ່ນ້ອງເອີຍ ໃກ້ຊິແລ້ວແຫຼະເນາະ. ແມ່ນ. ອໍ ສານເພື່ອທ່ານໝໍນອນບໍ່ນີ້ນະ? ເອົາກັບທ່ານໝໍຂັງໄວ້ໃນຂອງເດ້. ນອນມັນເຢັນເນາະ ກິນຕົ້ມຢາແລ້ວຢາກນອນນີ້. ກິນຢາໃຫ້ ກິນຢານ້ຳຕົ້ມຢາກນອນເລີຍ. ຢູ່ ມັນແຮງ ມັນຄຸມ ຜົມຈະກິນແບບ ມັນຄຸມທ່ານໝໍຕິ ບໍ່ແມ່ນທ່ານໝໍ ມັນຂຶ້ນນະມັນ ຢານັ້ນ ແຮງຂຶ້ນເລີຍແຫຼະ. ແບບລຳໄສ້ນີ້ແບບຈະແຫ້ງຢ່າງວ່າ ໂອ້ ແທນເຂົາບໍ່ຕົ້ມກິນ ບັງຄັບປະສາດແລ້ວ. ບັງຄັບ ມືບັງຄັບແລ້ວ ກໍນີ້ແຫຼະ ຄົນຍາມທ່ານໝໍ. ເຈົ້າຢ້ານທ່ານໝໍໄປປະບໍ່ ເຈົ້າຈັ່ງຍາມ ຫຼືວ່າແນວໃດ? ເຈົ້າຄືບໍ່ນອນຄືທ່ານໝໍ ຄືມາສານຂອງ? ນອນ ຍຸງມາຕອມ ບັດນອນບໍ່ຫຼັບແລ້ວລຸກ. ໂອ້ ວ່ານີ້ນະ. ອໍ ລຸກ ບັດທ່ານໝໍແລ້ວບໍ່ສົນໂລກຫຍັງເລີຍ. ໂອ້ຍ ແລ້ວມີມຸ້ງມີຫຍັງ ແລ້ວກໍນອນຫຼັບແຫຼະ. ນີ້ກໍລຸກມາສານຂອງ ນອນ ຍຸງມາຈີໆໆ ມາປຸກ. ຍຸງມາປຸກເລື້ອຍໆ ມາຮ້ອງເພງໃສ່ຫູເລື້ອຍໆ. ໂອ້ ຍິງໆ ແຮງມ່ວນ ບັດນີ້ແຮງຮ້ອງໃສ່. ຢາຕົວໜຶ່ງມາຮ້ອງກໍປ່ຽນຕົວໜຶ່ງອີກຕິ. ໂອ້ຍ ເອົາແລ້ວ ຍຸງຈົນປ່ຽນກັນມາຮ້ອງເພງໃສ່ຫູ. ເຮັດແນວໃດຍຸງຍັງຊິບໍ່ຮ້ອງເພງໃສ່ຫູນີ້? ອີ ລຸກຫຼິ້ນລຸກນັ້ນນຳເພິ່ນນີ້ ຜູ້ມາໃສ່ຫູຫັ້ນແຫຼະ ຍຸງນີ້ ທ່ຽວລຸກທ່ຽວນັ່ງກໍຊ່ຳກັນຕິ. ແມ່ນ. ເຈົ້າບອກວ່າ ທ່ານໝໍ ເຈົ້າມານອນພີ້ເດີ ຂ້ອຍຊິເຂົ້າໄປນອນໃນມຸ້ງກ່ອນ. ຢູ່ໃນ ແລ້ວກໍບໍ່ເມືອແລ້ວ ຫຼັບແລ້ວ. ເອົາແລ້ວ ປ່ຽນກັບທ່ານໝໍເດ້ບາດນີ້. ແມ່ນ. ທ່ານໝໍປ່ຽນລາວແດ່ເດີ. ປ່ຽນກັນເນາະ. ປ່ຽນກັນເດ້ທ່ານໝໍ. ປ່ຽນກັນນອນແຫຼະ. ປ່ຽນກັນນອນ. ແມ່ນ. ໃຫ້ຍຸງຮ້ອງເພງໃສ່ຫູທ່ານໝໍ ຊິເປັນແນວໃດ? ແມ່ນແລ້ວບໍ? ນີ້ແຫຼະພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ພີ່ນ້ອງເອີຍ ທາງໝໍຈ້ອຍກໍຊິຂໍຈົບຄລິບໄປກ່ອນ ພີ່ນ້ອງເອີຍເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນເນາະ ທີ່ເຂົ້າມາດູມາຊົມ. ມື້ນີ້ກໍລໍຕຽງ ເພິ່ນຍັງບໍ່ມາ ພີ່ນ້ອງເອີຍ ໄດ້ນັດກັນແລ້ວ ຈ້າ ຈ້າ ແຕ່ວ່າເພິ່ນກໍບໍ່ເຫັນ ພີ່ນ້ອງເອີຍ. ຈ້າ ແຕ່ວ່າພຸ້ນແຫຼະ ຖ້າວ່າເພິ່ນເອົາມາກໍຄ່ອຍຈ່າຍເງິນເພິ່ນທຳຫຼັງ ພີ່ນ້ອງເອີຍ. ຄລິບ ລິບນີ້ກໍສະຫວັດດີ ແລະ ສະບາຍດີເດີພໍ່ໃຫຍ່. ສະບາຍດີ. ໂດຍ ຈ້າ ໂດຍ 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 ໂດຍ.